ປູຜ້າຢາງອີກແລ້ວ ມື້ນີ້ກໍໄດ້ສູ່ເຈົ້າ. ມື້ນີ້ແຮ່ງຍາກແຮ່ງໜັກສູ່ເຈົ້າ. ຜ້າຢາງມື້ນີ້ຫັ້ນກໍດິນຫັ້ນນະເປັນກ້ອນບັກໃຫຍ່ໆຄືເກົ່າຫັ້ນແຫຼະ ແລະມື້ນີ້ຫັ້ນແຖມດິນໜຽວອີກ ດິນຫັ້ນໜຽວເປັນກ້ອນໆຢູ່ ເອົາຕີນຈັກລົງກໍບໍ່ລົງ ໂອ້ຍເນາະ ໜຽວຕຶງໆຢູ່ ຂີ້ດິນບ້ານເພິ່ນນີ້ເນາະ ຕ້ອງເປັນຕາໜ່າຍ ປັ້ນດິນກໍບໍ່ລະອຽດໃຫ້ລູກນ້ອງແດ່ ຫົວໜ້າກໍໄດ້ ເຈັບແອວຈົນແອວຈົນຊິຫັກນະ ເພິ່ນເອົາຂະໜົມມາໃຫ້ກິນ ເພິ່ນລໍໃສ່ເຮົາໄດ໋ນີ້ສູ່ເຈົ້າ ເພິ່ນເອົາຂະໜົມມາໃຫ້ເຮົາກິນ ເພິ່ນເຫັນຂີ້ດິນເປັນຈັ່ງຊັ້ນແລ້ວ ເພິ່ນກໍອີ່ຕົນຊາດເອົາຂະໜົມມາໃຫ້ ເອົານົມມາໃຫ້ວ່າຊັ້ນຊະ. ເຈັບແອວຄືຊິມັບຫ້ານີ້ແຫຼະ ຫ້າແດກມັນຫັ້ນກໍໄດ້ ຈະແມ່ນຊາດຊະ ຈະແມ່ນໜັກ ຈະແມ່ນໜ່ວງ ຂີ້ດິນກໍວ່າຊັ້ນ ໜຽວຕຶງໆ ຈັກລົງກໍບໍ່ລົງ ກະລະໂພດກະລະເຫຼືອ. ມາເບິ່ງຊ່ອຍແດ່ແມ່ ບ່ອນໃດເປັນແບບນີ້ແດ່ ເປັນຄືຈຸຂ້ອຍເປັນນີ້ນະສູ່ເຈົ້າ. ຜູ້ໃດເຄີຍໄດ້ປູຜ້າຢາງແບບຈຸຂ້ອຍປູນີ້ແດ່ສູ່ເຈົ້າ ຫຼືວ່າເປັນແຕ່ຂອງນາຍຂ້ອຍນີ້ບໍ ຫຼືວ່າຂອງຜູ້ອື່ນກໍເປັນແບບນີ້ຫວາ ຫຼືວ່າມີແຕ່ຂອງນາຍຂ້ອຍວ່າເປັນຈັ່ງຊີ້ຫັ້ນນະ? ມັນຄືວ່າຍາກເອົາແທ້ເອົາວ່າແທ້ ມັນຄືຊິມາຍາກແຕ່ຂອງນາຍຂ້ອຍນີ້ແທ້? ມັນປູເທື່ອໃດລະແມ່ນບໍ່ໄດ້ຖືກດິນດີດິນງາມຈັກເທື່ອ ອັນຂອງນາຍໂຕນີ້ນະ ມັນໄປປູຂອງຜູ້ອື່ນຫັ້ນນະ ດິນຊວນຊົ່ວໆໆໆ ດິນຫັ້ນປານແປ້ງ ບັດຂອງນາຍໂຕຊັ້ນ ກ້ອນໃດກໍແຂງໆ ປານຫົວຜີນີ້ ໂອ້ຍ ກະລະໂພ.